ກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ ຮ່ວມກັບບໍລິສັດ ຮິນ ຄໍວິນາ ຄອບເປີເຣຊັນ ໄດ້ສຶກສາຄວາມເປັນໄປໄດ້ໃນການພັດທະນາລະບົບເສຍອາກອນມູນຄ່າເພີ່ມ ແລະ ຄຸ້ມຄອງທຸລະກິດດິຈິຕອນ, ເຊິ່ງໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ເພື່ອສ້າງເສດຖະກິດດິຈິຕອນ ແນໃສ່ປະກອບສ່ວນເຂົ້າໃນການສ້າງເສດຖະກິດຂອງປະເທດໃຫ້ມີການຂະຫຍາຍຕົວຢ່າງແຂງແຮງ, ໝັ້ນທ່ຽງ ແລະ ຍືນຍົງ. ໜຶ່ງໃນການເຄື່ອນໄຫວວຽກງານວິຊາສະເພາະຂອງກົມເຕັກໂນໂລຊີດິຈິຕອນ ກໍຄືການສຶກສານຳໃຊ້ລະບົບແພລດຟອມດິຈິຕອນທີ່ທັນສະໄໝ ແລະ ລະບົບອັດສະລິຍະ ເພື່ອເພີ່ມໂອກາດ ແລະ ຊ່ອງທາງໃໝ່ໃນການສ້າງລາຍຮັບໃຫ້ແກ່ລັດຖະບານ, ໂດຍສະເພາະແມ່ນການສຶກສາປະຍຸກໃຊ້ລະບົບເຕັກໂນໂລຊີໃໝ່ໃນການປັບປຸງການເກັບອາກອນມູນຄ່າເພີ່ມ, ການເຊື່ອມໂຍງຂໍ້ມູນຜ່ານລະບົບດິຈິຕອນ ແລະ ສ້າງແຮງຈູງໃຈໃຫ້ແກ່ຜູ້ໃຊ້ ແລະ ຫຼຸດຜ່ອນຂັ້ນຕອນການເກັບລາຍຮັບ. ເຊິ່ງຄາດວ່າການລິເລີ່ມດັ່ງກ່າວນີ້ຈະຊ່ວຍປັບປຸງປະສິດທິພາບໃນການບໍລິຫານຈັດການລາຍຮັບຂອງລັດຖະບານ, ພ້ອມທັງສະໜັບສະໜູນການຂະຫຍາຍຕົວຂອງພາກທຸລະກິດ. ນອກຈາກນັ້ນ, ການຮ່ວມມືໃນຄັ້ງນີ້ກໍເພື່ອສຶກສາຄວາມເປັນໄປໄດ້ໃນການພັດທະນາລະບົບການເກັບອາກອນມູນຄ່າເພີ່ມໃນຮູບແບບໃໝ່ ແລະ ການຄຸ້ມຄອງທຸລະກິດໃນການເກັບລາຍຮັບຂອງພາກລັດ ເພື່ອເປັນທາງເລືອກ ແລະ ເພີ່ມຊ່ອງທາງໃໝ່ ໂດຍເຊື່ອມໂຍງກັບລະບົບອາກອນມູນຄ່າເພີ່ມຂອງກະຊວງການເງິນທີ່ມີຢູ່ແລ້ວ, ສຶກສາຄວາມເປັນໄປໄດ້ຂອງການພັດທະນາລະບົບການປະມວນຜົນ Big Data ແລະ ລະບົບການວິເຄາະຂໍ້ມູນໂດຍອີງໃສ່ AI ສຳລັບການປະເມີນລາຍຮັບທີ່ຖືກຕ້ອງ ແລະ ສຶກສາຄວາມເໝາະສົມຂອງການຮ່ວມມືອື່ນໆ, ລວມທັງການຄົ້ນຄວ້າພັດທະນາລະບົບຊອບແວ ແລະ ຮາດແວ. ນອກຈາກນັ້ນກໍຍັງມີການສະໜອງການຝຶກອົບຮົມ ແລະ ຖ່າຍທອດຄວາມຮູ້ ແລະ ເຕັກໂນໂລຊີໃໝ່ໃຫ້ແກ່ວິຊາການຂອງລາວຕື່ມອີກ. ຮ່ວມລົງນາມໃນຄັ້ງນີ້ລະຫວ່າງທ່ານນາງ ສິລິລັກ ໄຊຍະບຸນຊູ ຮັກສາການຫົວໜ້າກົມເຕັກໂນໂລຊີ ກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ຫງວຽນ ຮຸງກຽບ ຜູ້ອຳນວຍການບໍລິສັດ ຮິນ ຄອບວິນາ ຄອບເປີເຣຊັນ ໂດຍການເຂົ້າຮ່ວມເປັນສັກຂີພະຍານຂອງຄະນະກົມ ພ້ອມດ້ວຍພະນັກງານທີ່ກ່ຽວຂ້ອງທັງສອງຝ່າຍ.